ດຽວມາເບິ່ງວິທີການຖອນເງິນຈາກໂບຣກ KVB. ຊິຕົວຢ່າງ ຫຼືວ່າຊິຖອນ ຄລິບວິດີໂອນີ້ນະ ພອນຊິຕົວຢ່າງຖອນເປັນກີບ ຖອນຜ່ານທະນາຄານ. ດຽວມາເບິ່ງກັນ. ເຊິ່ງຕົວໂບຣກນີ້ ທຸກຄົນສາມາດເຂົ້າຜ່ານແອັບໄດ້ ດາວໂຫຼດແອັບ ແລ້ວກະໃຊ້ຜ່ານແອັບ ຫຼືວ່າໃຊ້ຜ່ານບຣາວເຊີໄດ້. ຄລິບນີ້ກະຊິຕົວຢ່າງເຂົ້າຜ່ານແອັບ. ທຸກຄົນກະຄລິກເຂົ້າໄປໃນແອັບເລີຍ. ຈາກນັ້ນກະປ້ອນເມວ ປ້ອນລະຫັດລັອກອິນປົກກະຕິ ເອົາຂໍ້ມູນ ເອົາເມວ ເອົາລະຫັດທີ່ເຮົາສ້າງ ເຮົາສະໝັກມາປ້ອນໃສ່. ຈາກນັ້ນເຮົາເຂົ້າໄປ ມັນກະຊິຣັນມາໜ້ານີ້. ຈາກນັ້ນທຸກຄົນກະເຂົ້າໄປໜ້າຫຼັກນີ້ເລີຍນະ ໜ້າຫຼັກນີ້. ຄລິກເຂົ້າໄປປຶບ ຈາກນັ້ນມັນກະຊິເຫັນຟັງຊັນຖອນນີ້ນະ ຖອນນີ້ເລີຍ. ທຸກຄົນຄລິກເຂົ້າໄປບ່ອນຖອນນີ້. ຄລິກເຂົ້າໄປປຶບ ມັນກະຊິຣັນໜ້ານີ້ຂຶ້ນມາ. ເຊິ່ງຕົວແລກນີ້ນະ ຄືຕົວຢ່າງເຮົາມີຫຼາຍບັນຊີຊີ້ນະ ເຮົາຢາກຖອນຈາກບັນຊີໃດຊີ້ ເຮົາກະສາມາດຄລິກບ່ອນນີ້ ແລ້ວກະເພື່ອເລືອກວ່າເຮົາຢາກຖອນຈາກບັນຊີນີ້. ແລ້ວກະມັນກະຊິເຫັນເລກບັນຊີວ່າ ອໍ ເລກບັນຊີເຮົາຕົວນີ້ ແລ້ວກະຈຳນວນເງິນມັນຖືກຫຼືບໍ່ນະ. ຕົວຢ່າງມັນບໍ່ແມ່ນບັນຊີນີ້ທີ່ວ່າເຮົາຢາກຖອນຊີ້ ເຮົາກະຄລິກ ແລ້ວກະເລືອກປ່ຽນ. ແລ້ວກະຫ້ອງຕໍ່ມາ ຫຼືວ່າຫ້ອງທີສອງກະຊິເປັນຈຳນວນເງິນ. ເຮົາກະປ້ອນຈຳນວນເງິນ. ເຊິ່ງຈຳນວນກະຄືມັນເປັນ USD ແລ້ວກະເຮົາປ້ອນປຶບ ມັນກະຊິໂຊເປັນກີບໃຫ້ເຮົາ. ເຊິ່ງສ່ວນໂຕຊິລອງຖອນ 50. ຈາກນັ້ນຫ້ອງທີສອງ ຫ້ອງນີ້ນະ ຫ້ອງນີ້ ຄືໂຕນີ້ນີ້ນະ ເວລາເຮົາຜູກບັນຊີທະນາຄານປຶບ ແລ້ວກະຜູກບັນຊີຄຣິບໂຕ ກະເປົາເລກທີ່ກະເປົາຄຣິບໂຕປຶບ ເຮົາກະຄລິກເລືອກ. ຕົວຢ່າງເຮົາຜູກແຕ່ທະນາຄານນີ້ນະ ມັນກະບໍ່ມີຟັງຊັນໃຫ້ເລືອກ ມັນກະໂຊແຕ່ທະນາຄານໃຫ້ເຮົານະ. ດຽວປ້ອນຈຳນວນຄືນໃໝ່ປຶບ ຈາກນັ້ນກະເລືອກທະນາຄານນະ ເລືອກບັນຊີທະນາຄານຂອງເຮົາ. ເພາະວ່າເວລາເຮົາຜູກ ເວລາເຮົາເຂົ້າໄປຖອນ ກະຄືມັນກະໂຊຂຶ້ນແບບນີ້ໃຫ້ເຮົາ. ຈາກນັ້ນມັນກະຊິໂຊດ້ານລຸ່ມ ກະຄືຈຳນວນກີບເປັນເທົ່າໃດແບບນີ້. ຈາກນັ້ນເຮົາກະກົດຕໍ່ໄປ ກົດຕໍ່ໄປເລີຍ. ກົດຕໍ່ໄປປຶບ ຈາກນັ້ນກະສະແດງວ່າຕອນນີ້ເຮົາກະທຳການຖອນນະ. ອັນນີ້ກະຄືເປັນລາຍລະອຽດເວລາເຮົາຖອນ. ຈາກນັ້ນກະກົດເສັດສິ້ນ. ສະແດງວ່າກະສຳເລັດການຖອນ ກະມີແຕ່ລໍ. ປົກກະຕິກະຄືມັນໃຊ້ເວລາບໍ່ດົນ. ຢ່າງເຊັ່ນເຮົາຖອນມື້ວັນຈັນຫາວັນສຸກນີ້ນະ ແລ້ວກະຊ່ວງເວລາ 8 ໂມງຫາ 22 ໂມງ ແບບນີ້ມັນໄວ. ຄືຂັ້ນຕ່ຳຫຼັກ 500 ລົງມາຊີ້ ມັນໄວ ມັນແທບຊິອອໂຕ້ເລີຍ ໃຊ້ເວລາ 1-2 ນາທີ ແບບນີ້ກະສຳເລັດ.